ສະບາຍດີທ່ານຜູ້ຊົມ ແລະ ຜູ້ປົກຄອງທຸກໆທ່ານ. ມື້ນີ້ມາພົບກັບຄູດາວໃນຄູດາວ Educate ສົ່ງມອບການສຶກສາດ້ວຍຈິດວິນຍານ. ມື້ນີ້ຄູດາວຊິຕັ້ງຫົວຂໍ້ວ່າ ຈະພັດທະນາລູກແນວໃດໃຫ້ເກັ່ງ ແລະ ດີ. ການພັດທະນາເດັກໃນຫຼາຍໆປະເທດກໍກຳລັງຂຸ້ນຂ້ຽວ. ການພັດທະນາຊັບພະຍາກອນມະນຸດຂອງແຕ່ລະປະເທດ ເຂົາເອີ້ນວ່າ ປະຕິຮູບການສຶກສາ, ປະຕິຮູບການສຶກສາ. ນະປັດຈຸບັນນີ້ ປະເທດທີ່ມີການສຶກສາຕິດອັນດັບຕົ້ນໆຂອງໂລກ ບໍ່ວ່າຈະເປັນຟິນແລນ, ອາເມລິກາ, ສິງກະໂປ ລ້ວນແລ້ວແຕ່ມີການປະຕິຮູບການສຶກສາມາເປັນລະດັບລະດັບ. ຍຸກກ່ອນການສຶກສາເນັ້ນການໃຫ້ຂໍ້ມູນ ໂດຍການມີຄູຜູ້ສອນ ສອນນັກຮຽນຢູ່ໃນຕາມສະຖາບັນການສຶກສາ ກໍຄືຢູ່ໂຮງຮຽນ ບໍ່ວ່າຈະເປັນເລື່ອງຄະນິດສາດ, ວິທະຍາສາດ ແລະ ວິຊາອື່ນໆຕ່າງໆ ເປັນການໃຫ້ຂໍ້ມູນ ແລະ ເຮັດໃຫ້ນັກຮຽນຈື່ຈຳ. ຜູ້ໃດຈື່ໄດ້ດີກໍສາມາດເຮັດວຽກບ້ານໄດ້ດີ ແລະ ກະແກ້ບົດຝຶກຫັດໄດ້ດີ, ໄປເສັງກະໄດ້ດີ. ຍິ່ງຈື່ດີ ສະໝອງດີ ກະຖືວ່າເສັງໄດ້ທີໜຶ່ງ. ແຕ່ໃນຍຸກນີ້ ໂດຍສະເພາະບົດຮຽນຂອງປະເທດທີ່ເພິ່ນມີການສຶກສາຕິດອັນດັບຕົ້ນຂອງໂລກ ເພິ່ນໄດ້ປະຕິຮູບການສຶກສາໃນຍຸກແບບໃໝ່ ໃນຍຸກຂອງ 4.0 5.0 ເຂົາເອີ້ນວ່າຍຸກແຫ່ງຂໍ້ມູນຂ່າວສານ. ຄວາມຮູ້ທັງໂລກທີ່ມີ ນະປັດຈຸບັນນີ້ສາມາດເບິ່ງຢູ່ໃນໂລກອອນລາຍ ມືຖືເຄື່ອງດຽວ. ເພາະສະນັ້ນ ສິ່ງທີ່ສຳຄັນໃນການພັດທະນາເດັກຢ່າງຖືກວິທີ ເຮົາຊິເຮັດໃດໃຫ້ເຂົາເຈົ້າເປັນເດັກທີ່ມີທັກສະ. ທັກສະທີ່ຈະເກີດຂຶ້ນໄດ້ນັ້ນ ບໍ່ແມ່ນວ່າເດັກຈະມີຄວາມຮູ້ແຕ່ການຈື່ຈຳ. ເດັກຕ້ອງມີຄວາມຄິດສ້າງສັນ. ຄວາມຄິດສ້າງສັນມັນຈະເຮັດໃຫ້ເດັກມີທັກສະໃນການໃຊ້ຊີວິດ. ຍຸກປັດຈຸບັນ ຫຼາຍໆປະເທດກໍມີເດັກທີ່ອາຍຸນ້ອຍໆ 7 ປີ 8 ປີ ກໍສາມາດເບິ່ງແຍງຕົວເອງໄດ້, ມີລາຍຮັບ, 10 ປາຍປີກໍສາມາດເປັນຄົນທີ່ປະສົບຜົນສຳເລັດແລ້ວ. ເພາະສະນັ້ນ ຄູດາວກະຊິນຳພາຜູ້ປົກຄອງ ແລະກະທຸກໆທ່ານທີ່ຕິດຕາມຟັງຢູ່ວ່າ ໄປເບິ່ງນຳກັນວ່າເຂົາເຈົ້າປະຕິຮູບການສຶກສາໂດຍໃຊ້ລະບົບໃດ. ອາເມລິກາເລີ່ມຕົ້ນຈາກການປະຕິຮູບການສຶກສາໂດຍຈັດລະບົບການຮຽນການສອນແບບໃໝ່ PBL ເຂົາເອີ້ນວ່າ Problem Based Learning ໂດຍເອົາບັນຫາມາເປັນຕົວຕັ້ງ. ເມື່ອກ່ອນເຮົາຈະເອົາຂໍ້ມູນ ເນື້ອຫາໃຫ້ນັກຮຽນຜູ້ຮຽນ, ແຕ່ເພິ່ນໄດ້ປັບປີ້ນເອົາບັນຫາໃດທີ່ຢາກສອນໃຫ້ນັກຮຽນ, ໃຫ້ນັກຮຽນມາເປັນຜູ້ຄົ້ນຫາ ແລະກະມີການພັດທະນາມາເປັນ Flipped Learning. Flipped Learning ກໍໝາຍຄວາມວ່າໃຫ້ນັກຮຽນໄປຄົ້ນ ຄ້າຍຄື Activity Learning ແລະກະເຂົາກໍມາປັບຍຸກປັດຈຸບັນລ່າສຸດນີ້ ເຂົາເອີ້ນວ່າ STEM Cell STEM ສຶກສາ ແລະກະມີການນັກວິພາກວິຈານອີກຫຼາຍໆຄົນວ່າ STEM ສຶກສານີ້ມັນກະຄືເປັນການໃສ່ຂໍ້ມູນຢ່າງດຽວ, ແຕ່ວ່າເປັນກິດຈະກຳທີ່ດີ, ມີການ activity ໃນການຮຽນການສອນ. ເພິ່ນກໍເພີ່ມຕົວ A ເຂົ້າໄປອີກ, ເຂົາເອີ້ນ Art ເພື່ອເຮັດໃຫ້ເດັກມີຄຸນນະພາບທັງເກັ່ງ ແລະ ດີໄປນຳ. ສ່ວນໃນບ້ານເຮົາ ໂດຍສະເພາະຂ້າພະເຈົ້າເປັນຄູໃນການສຶກສານອກໂຮງຮຽນນີ້ ກໍມີແນວຄວາມຄິດຢາກພັດທະນາລູກຫຼານຂອງພວກເຮົາໃຫ້ທຽບທັນກັບປະເທດເພື່ອນບ້ານ, ໂດຍສະເພາະແມ່ນເລື່ອງຄວາມຄິດສ້າງສັນ. ສັງເກດວ່າເດັກບ້ານເຮົານີ້ ເວລາເຮົາມີຄຳຖາມ, ຕັ້ງຄຳຖາມຫຍັງ, ເຂົາບໍ່ຄ່ອຍຈະກ້າຕອບ, ຍ້ອນວ່າເຂົາບໍ່ສາມາດຄິດວິເຄາະໃນການຕອບບັນຫາໄດ້. ໝາຍຄວາມວ່າ ຖ້າເຮົາຖາມຄຳຖາມໃດທີ່ເຂົາເຈົ້າຈື່ໄດ້, ເຂົາເຈົ້າຮູ້, ເຂົາເຈົ້າຈຶ່ງກ້າຕອບ. ເຂົາບໍ່ສາມາດທີ່ຈະມີຄວາມຄິດສ້າງສັນ. ຂ້າພະເຈົ້າຍົກຕົວຢ່າງວ່າ ລະຫວ່າງວ່າການຮຽນແບບຈື່ຈຳກັບການຮຽນແບບຄວາມຄິດສ້າງສັນ ມີຄວາມແຕກຕ່າງກັນແນວໃດ? ຍົກຕົວຢ່າງການຮຽນພາສາອັງກິດ ໃນເມື່ອກ່ອນ, ຮູບແບບການຮຽນໃນເມື່ອກ່ອນ ຊິສອນຄຳສັບໝາກໄມ້ ຫຼືວ່າຜັກໃຫ້ນັກຮຽນຮູ້, ຄູກໍໂຈດພາສາອັງກິດ ຄຳວ່າຜັກຊະນິດນັ້ນຊະນິດນີ້ ໝາກໄມ້ຊະນິດນັ້ນຊະນິດນີ້ໃສ່ກະດານ ແລ້ວກໍໃຫ້ນັກຮຽນເລົ່າ ຜູ້ໃດເລົ່າໄດ້ກໍຖືວ່າເປັນນັກຮຽນທີ່ຮຽນເກັ່ງ ຈື່ດີ ແຕ່ເຂົາບໍ່ໄດ້ມີຄວາມຄິດສ້າງສັນ. ຮູບແບບການພັດທະນາທີ່ຄວາມຄິດສ້າງສັນ ເຂົາເອີ້ນວ່າ creativity based learning ເຮັດໃຫ້ເດັກມີການຄົ້ນຫາ ຮຽນຮູ້ແບບເພີດເພີນດ້ວຍຕົນເອງ ເຊັ່ນວ່າ ເຮົາຕ້ອງການໃຫ້ເດັກຮູ້ເລື່ອງຄຳສັບຂອງຜັກ ຫຼື ໝາກໄມ້. ຄູຈະບອກວ່າ ນັກຮຽນ ມື້ນີ້ພວກຫຼານມ່ວນບໍ່? ເຮົາຊິພາກັນໄປຕະຫຼາດເນາະ ໄປຊື້ອຸປະກອນມາເຮັດເຂົ້າຜັດກິນ. ພວກຫຼານຮູ້ບໍ່ວ່າການເຮັດເຂົ້າຜັດນີ້ຕ້ອງໃຊ້ຜະລິດຕະພັນຫຍັງແດ່? ແລະ ນັກຮຽນກໍແຊໄອເດຍກັນ. ບາງເຂົ້າຜັດມັນກໍມີຫຼາຍເນາະ ເຂົ້າຜັດໝູ ເຂົ້າຜັດທະເລ ເຂົ້າຜັດໄກ່ ແລ້ວແຕ່ໄອເດຍຂອງເຂົາທີ່ຈະຄິດອອກມາ. ຫຼັງຈາກນັ້ນເຂົາກໍໂຈດອາດຈະເປັນພາສາລາວກ່ອນ ແລ້ວຄູກໍມາແນະແນວວ່າ ໂອ້ ຄັນຊັ້ນ ຄຳວ່າຜັກຫອມບົ່ວ ພາສາອັງກິດມັນຂຽນແນວໃດນໍ? ຄຳວ່າເຂົ້າ ພາສາອັງກິດຂຽນແນວໃດນໍ? ເດັກຈະອອກໄອເດຍ ແລ້ວຄົ້ນຫາ ແລ້ວເປີດ dictionary ຫຼືວ່າແມ້ແຕ່ເຮົາໃຊ້ເຄື່ອງມືຂອງໂລກອອນລາຍ ສື່ສານອິນເຕີເນັດ ກໍສາມາດຄົ້ນຫາ ແລະ ເດັກໄດ້ຄົ້ນດ້ວຍຕົວເອງ ຈະເຮັດໃຫ້ເຂົາເຈົ້າເກີດການຮຽນຮູ້ ແລະ ທັກສະນີ້ຈະເຮັດໃຫ້ເຂົາເຈົ້າມີຄວາມຄິດສ້າງສັນໃນການຮຽນຮູ້ ແລະ ກໍມ່ວນເພີດເພີນ. ຍົກຕົວຢ່າງແບບນີ້ເປັນຕົ້ນ. ພວກເຮົາຢາກພັດທະນາລູກຫຼານໃຫ້ມີຄຸນນະພາບ, ບຸກຄະລາກອນການສຶກສາເປັນສິ່ງທີ່ສຳຄັນ, ຕ້ອງຊ່ວຍກັນມາໃສ່ໃຈ ແລະ ເຂົ້າໃຈໃນຮູບແບບການຮຽນການສອນແບບໃໝ່. ຄູຈະຕ້ອງມີທັດສະນະຄະຕິໃໝ່ໆ ໃນການສອນເດັກໃຫ້ມີຄຸນນະພາບໃນຍຸກຂອງໂລກແຫ່ງອະນາຄົດ, ໂລກຂອງຂໍ້ມູນຂ່າວສານທີ່ມີຄວາມວ່ອງໄວ ເພື່ອໃຫ້ເຂົາເຈົ້າເຕີບໃຫຍ່ໄດ້ມີຄຸນນະພາບທຽບເທົ່າກັບສາກົນໄດ້ຢ່າງແທ້ຈິງ. ຖ້າວ່າເປັນປະໂຫຍດ ກໍຂໍໃຫ້ກົດໄລ້ໃຫ້ຄູດາວແດ່ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປ. ຂໍຂອບໃຈ, ມື້ນີ້ເອົາສ່ຳນີ້ກ່ອນ.